ນ້ຳໄວ້ກ່ອນເດີ. ອາຈານຖາມວ່າຕໍ່ ຈຸດກ້ອງນັບແມ່ນຈຸດກະທົບຂອງກອງແຮງວັດຖຸໃສ່ວັດຖຸນັ້ນ ສັນຍະລັກແມ່ນຊີ້ໃຫຍ່ທີ່ ເອົາ ມີໃຜຄວາມຄິດເຫັນຕ່າງບໍ່? ແຕກຕ່າງຈາກນີ້. ກອງແຮງແຝງ ແຮງສອງ ກອງແຮງສີ່ ແລະ ຂະໜາດດຽວກັນ ພ້ອມກັນໃສ່ວັດຖຸໜຶ່ງ ຈຸດສອງ ແຕ່ຈະຈຸດແຕກຕ່າງກັນ. ຈະມີກອງແຮງແຝງມີສອງປະເພດ ກອງແຮງແຝງກັບຈຸດການປິ່ນ ກອງແຮງແຝງຕ່າງກັນ. ຖືກບໍ່? ຜູ້ຕໍ່ມານີ້ ຖືກບໍ່? ຖືກ ຊ່ວຍໝູ່. ກອງແຮງແຝງແມ່ນຫຍັງ? ແມ່ນຫຍັງ? ແມ່ນສອງກອງແຮງເນາະ ທີ່ມີລວງຂະໜານກັນ. ມີທິດກົງຂ້າມກັນບໍ່? ມີທິດກົງຂ້າມກັນເນາະ. ແລ້ວມີຫຍັງອີກ? ຈະມີຂະໜາດເທົ່າກັນເນາະ ກະທົບໃສ່ສອງ ແມ່ນເນາະ ກະທົບໃສ່ສອງວັດຖຸທີ່ແຕກຕ່າງກັນ. ກອງແຮງແຝງມີຈັກປະເພດໂຕນີ້? ສອງປະເພດ. ກອງແຮງຫຍັງ? ກອງແຮງແຝງ ແຝງຕ້ານກັນ. ກອງແຮງແຝງ ແຝງຫຍັງ? ແຝງຕ້ານການປິ່ນ ແລະ ກະຕຸ້ນການປິ່ນ. ຮະ? ແຝງກະຕຸ້ນການປິ່ນ ແລະ ຕ້ານການປິ່ນ. ຖືກຕ້ອງເນາະ ມີສອງປະເພດເນາະ ມີຄວາມແຮງແຝງກະຕຸ້ນການປິ່ນ ແລະ ຄວາມແຮງແຝງຕ້ານການປິ່ນເນາະ ເຂົ້າໃຈບໍ່? ຈົດເອົາໄວ້ເດີ. ຕົວຢ່າງ ຈົດໄວ້ເດີ ອາຈານອອກສຽງມາເດີ. ແມ່ນຫຍັງນີ້ ເຫັນບໍ່? ຍົກຕົວຢ່າງຊີວິດປະຈຳວັນຂອງເຮົາ. ອັນນັ້ນແມ່ນຫຍັງ? ພວງມາໄລໂດນ ແຕ່ບໍ່ງາມເນາະ ຫຍັງ F1 ບໍ່ນີ້? ເຫັນບໍ່? F2 ນີ້ເນາະ ເຫັນບໍ່? ມັນມີແຕ່ສອງຄວາມແຮງເນາະ ຄວາມແຮງແຝງນີ້ ມັນເປັນຈັ່ງໃດ? ມັນມີທິດຄືກັນບໍ່? ມັນມີທິດຕ່າງກັນເນາະ ຂະໜາດເດ? ຂະໜາດເທົ່າໃດ? ສົມມຸດ ເອົາ ສົມມຸດຕົວນີ້ ຄືເກົ່າຫັ້ນແຫຼະ. ຈະເປັນຄວາມແຮງແຝງໄດ້ບໍ່? ບໍ່ໄດ້ ຍ້ອນຫຍັງ? ເພາະວ່າ F2 ຫຼາຍກວ່າ. ແມ່ນເນາະ ມັນຕ້ອງເທົ່າກັນເນາະ ມີຂະໜາດເທົ່າກັນ ມັນຈຶ່ງເປັນຄວາມແຮງແຝງໄດ້. ເຂົ້າໃຈບໍ່? ຜ່ານໄດ້ບໍ່ຕົວນີ້? ຄວາມແຮງແຝງແມ່ນຄວາມແຮງສອງຄວາມແຮງທີ່ມີລວງຂະໜານກັນ ແລະ ທິດກົງກັນຂ້າມກັນ ຂະໜາດເທົ່າກັນ ພ້ອມກັນກະທົບໃສ່ວັດຖຸໜຶ່ງຢູ່ສອງຈຸດແຕກຕ່າງກັນ. ເອົາ ມີຈັກປະເພດ ຄວາມແຮງແຝງ? ສອງປະເພດ. ມີປະເພດໃດແດ່? ປະເພດວັດຖຸກຽນປິ່ນບໍ່ກົງກັບຄົງທີ່. ບໍ່ແມ່ນ. ຕໍ່ໄປຂໍ້ໃສແຫຼະ ຂໍ້ທີໜຶ່ງ. ຄວາມແຮງແຝງຫຍັງ ສອງອັນນະ? ແມ່ນຄວາມແຮງແຝງກະຕຸ້ນການປິ່ນ ແລະກະຄວາມແຮງແຝງຕ້ານການປິ່ນ. ຖືກຕ້ອງ ຖືກບໍ່? ຕົບມືໃສ່ໝູ່. ກະທົບຂອງຄວາມແຮງແຝງມີສອງກໍລະນີ ຄື ກໍລະນີວັດຖຸແກນປິ່ນບໍ່ຄົງທີ່ ແລະ ກໍລະນີວັດຖຸມີແກນປິ່ນຄົງທີ່. ຈົບແລ້ວ. ເອົາ ຖືກບໍ່? ຖືກ ຖືກແລ້ວ. ຖືກບໍ່? ຖືກ ຖືກ ຖືກ. ມີເດີ ມີເດີ. ຂໍ້ສອງແມ່ນ ຄົ້ນຄວ້າເດີ ອາຈານຊິຖາມ. ວັດຖຸເຄື່ອນຍ້າຍໄດ້ຕາມລຳພັງວັດຖຸທີ່ບໍ່ໄດ້ເຈາະຮູໃສ່ແກນຕາຍຕົວ. ໃນກໍລະນີແກນປິ່ນຄົງທີ່ບໍ່ໄປຜ່ານຈຸດຖ່ວງໜັກຈິງຂອງວັດຖຸ ເຊິ່ງມີໄລຍະຫ່າງຈາກຈຸດຖ່ວງໜັກແມ່ນ R. ໝົດແລ້ວອາຈານ. ອາຈານ ໝົດແລ້ວ. ເອົາ ຖືກບໍ່? ໃຜຕາມຖືກບໍ່? ຄວາມເຫັນແຕກຕ່າງ ລຸກຂຶ້ນໂລດ. ເອົາ ບຸນມີ ບຸນມີ ລຸກຂຶ້ນ. ເອົາ ຕອບໃຫ້ອາຈານ. ການກະທົບຂອງຄວາມແຮງແຝງ ກໍລະນີການປິ່ນບໍ່ຄົງທີ່ເປັນ ໝາຍເຖິງແກນປິ່ນຂອງວັດຖຸເຄື່ອນຍ້າຍໄປຕາມລຳພັງວັດຖຸທີ່ບໍ່ໄດ້ເຈາະຮູໃສ່ແກນຕາຍຕົວ. ຖືກບໍ່? ຖືກ. ຕົບມືຊ່ວຍໝູ່ເນາະ. ນີ້ແມ່ນຈຸດຫຍັງ? ໃຈກາງແມ່ນຈຸດຫຍັງ? ຮຽນມາແລ້ວ. ຈຸດຫຍັງ? ຈຸດຖ່ວງໜັກ. ແລ້ວລະເປັນຫຍັງ? G ໃຫຍ່. G ເນາະ. ນີ້ແມ່ນ F1. ເອົາ ມີແດ່ເດີ ຟັງເດີ ເບິ່ງກະດານ. ແມ່ນລັດສະໝີເນາະ. ແລ້ວລະເປັນຫຍັງລັດສະໝີ? ຈຸດ O ໃຜຊິອອກມາອະທິບາຍນີ້? ມີສະຫວັນບໍ່? ເອົາ ອາຈານຊິອະທິບາຍໄດ້ເນາະ. ວັດຖຸປິ່ນບໍ່ຄົງທີ່ແມ່ນຫຍັງ? ເອົາ ແມ່ນຫຍັງ? ແມ່ນຫຍັງ? ເວລາໄປລາເພິ່ນໄປມາ. ວັດຖຸທີ່ບໍ່ມີແກນປິ່ນຄົງທີ່ນີ້ເນາະ ແມ່ນແກນປິ່ນຂອງວັດຖຸນີ້ຈະເຄື່ອນທີ່ໄດ້ຕາມລຳພັງ ຫຼືວ່າບໍ່ໄດ້ເຈາະຮູໃສ່ຕົວນີ້ເນາະ ບ່ອນນີ້ເນາະ ເຂົ້າໃຈບໍ່? ຮະ? ເອົາ ກໍແບບຄືບໍ່ໄດ້ເຈາະຮູໄວ້ນີ້ເດ. ອາຈານກໍມີການທົດລອງເນາະ. ແມ່ນ ຄືພັດລົມບໍ່? ເອີ ກໍແມ່ນ ເຫັນບໍ່ ຈຸດໃຈກາງຂອງມັນນະ ພັດລົມນະ ເຫັນບໍ່? ແຕ່ມັນບໍ່ເຈາະຮູ. ເອົ້າ ມັນກໍມີຮູຫັ້ນແຫຼະ ຊຸກຢູ່ຫັ້ນ. ມີຮູ. ເອີ ແລ້ວບໍ່ມີຈ້ະ. ນີ້ແກ້ວເບິ່ງບໍ່? ບໍ່ແກ້ວອະ ຄິດໄປ. ເອີ ເຊິ່ງວ່າເມື່ອຖືກກະທົບຄວາມແຮງແຝງເນາະ ມັນຈະປິ່ນອອກແກນສຳນຶກ ກໍຄືແກນຕົວນີ້ ເຫັນບໍ່? ເຫັນບໍ່? ຈຸດຖ່ວງໜັກເນາະ ມັນຊິໄປຜ່ານບໍ່ ຈຸດຖ່ວງໜັກນີ້ ກໍລະນີນີ້ ຜ່ານບໍ່? ນີ້ແກນປິ່ນມັນຢູ່ນີ້ເນາະ ມັນບໍ່ໄປຜ່ານຈຸດຖ່ວງໜັກ. ກໍລະນີທີ່ແກນປິ່ນບໍ່ຄົງທີ່ນີ້ ມັນຈະບໍ່ໄປຜ່ານເນາະ. ແຕ່ຕົວນີ້ຈະບໍ່ຜ່ານ ນີ້ກໍຄວາມແຮງຂອງ F1 ນີ້ແມ່ນ F2 ມັນຈະໄປຜ່ານຈຸດ O ທາງນີ້ ເຫັນບໍ່? ຕົວນີ້ເປັນປິ່ນຂອງມັນ. ເຊິ່ງວ່າເມື່ອຄວາມແຮງແຝງນີ້ເນາະ ກະທົບໄປຈຸດນີ້ນີ້ ມັນຈະເກີດຫຍັງຂຶ້ນ? ມັນຈະເກີດຫຍັງ? ປິ່ນບໍ່ຄົງທີ່ ປິ່ນບໍ່ຄົງທີ່ ແມ່ນບໍ່ອາຈານ? ມັນຈະຫຍັງ? ປິ່ນບໍ່ຄົງທີ່. ມັນຈະສັ່ນ ແລະ ມີສຽງດັງເນາະ ແບບຄືຄວາຍ ສຽງດັງແບບຄືພັດລົມນີ້. ສົມມຸດວ່າເຮົາໄປຈຸດໃຈກາງຂອງມັນ ມັນຈະສັ່ນ. ຕົວນີ້ນີ້ມັນໝັ້ນຄົງ ເປັນແກນປິ່ນໝັ້ນຄົງ ມັນເປັນແກນປິ່ນໝັ້ນຄົງເນາະ. ນຂອງມັນນີ້ມັນຈະຫັກເນາະ ເພາະວ່າມັນບໍ່ໄດ້ໄປຜ່ານຈຸດ G ຫຼືວ່າບໍ່ໄດ້ເຈາະຮູໄວ້ ຢູ່ບ່ອນຈຸດໃຈກາງນີ້ ຈຸດຖ່ວງໜັກນີ້ ເວລາເຮົາກະທົບຄວາມແຮງໃສ່ນີ້ ມັນຈະໄປຢູ່ເຄິ່ງໜຶ່ງ ຫຼືວ່າທ້າຍໆ ນີ້ເດ້ ເຫັນບໍ່? ຈຸດ O ເວລານີ້ມັນຈະຄົດເນາະ ຫຼືບໍ່ກະຫັກລົງມາເນາະ ເຂົ້າໃຈບໍ່? ສ່ວນຫຼາຍເພິ່ນຈະນຳໃຊ້ແກນນັ້ນເນາະ ສ່ວນຫຼາຍແມ່ນການປິ່ນເຄື່ອງຈັກຕ່າງໆເນາະ ເພິ່ນຈຶ່ງຫຍັງ? ເພິ່ນຈຶ່ງເຮັດໃນກໍລະນີທີ່ປິ່ນຄົງທີ່ເນາະ ກໍຄືໄປຜ່ານຈຸດ G ມັນຈຶ່ງໝັ້ນຄົງເນາະ ເຂົ້າໃຈບໍ່? ໃຈ. ເອົາ ເຂົ້າໃຈແລ້ວ. ສຳລັບບົດຮຽນຂອງອາຈານ ຈົບບົດຮຽນເທົ່ານີ້ເນາະ ມື້ໜ້າຕໍ່ຂໍ້ 3. ຈົບ. ຕໍ່ໄປ.